ເປັນມີໝາກເຫັບ ມີເມັນ. ຈັບດີໆ ຈັບດີໆ ເອົາເຊືອກມັດບໍ່? ແກງມາແຕ່ໃສລະບັດນີ້? ສອງຕົວເຮີ້ຍ. ແກງໄປໃສ? ຢ່າພາແກງ ຢ່າພາແກງ ເບິ່ງເທື່ອນີ້. ນີ້ເປັນເວີແລ້ວນະ. ເບິ່ງເດີສາວຈຸຍໆ ນ້ຳຫູນ້ຳຫາງມາໄດ້ສະລະ. ຢ່າ. ເກົາ ພວກຈັດການເລີຍ ເດັດນີ້. ເທ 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 ຄ່ອຍພາຍ ຄ່ອຍພາຍ. ເຮີ້ຍ ຢ່າຊິ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເດີເນາະ. ມື້ນີ້ກະທາງສາວນວນກະບໍ່ໄດ້ອອກໄປທາງໃດຄືເກົ່າຄືເດີມ ພີ່ນ້ອງເອີຍ ຢູ່ເຮືອນສອງມື້ແລ້ວເນາະ. ກະຄືເວົ້າແຫຼະ ກະມີວຽກມີງານຢູ່ເຮືອນແຫຼະ ພີ່ນ້ອງເອີຍ ກະບໍ່ໄດ້ໄປທາງໃດ. ກະມື້ນີ້ກະຊິຣີວິວບ້ານຊ່ອງທາງສາວນວນເນາະ ທີ່ວ່າອັບເດດເຮືອນຄົວກະໂດນນານແລ້ວ ພີ່ນ້ອງເອີຍ. ກະມື້ນີ້ກະມີເວລາ ຫຼືວ່າມີໂອກາດເນາະ ທາງສາວນວນກະຊິຣີວິວເຮືອນຄົວໃຫ້ເບິ່ງ ຫຼັງຈາກແຕ່ເອື້ອຍເພິ່ນຊ່ອຍເຂົ້າມາເນາະ ແລ້ວກະທາງອ້າຍໃຈດີຝັ່ງໄທເພິ່ນຕໍ່ເຕີມເຂົ້າມາເທື່ອເລັກເທື່ອນ້ອຍ ພີ່ນ້ອງເອີຍ. ທາງສາວນວນກະ ໂອ້ຍ ດີໃຈເນາະ ໄດ້ສ່ຳນີ້ກະຖືວ່າດີໃຈ. ແລ້ວກໍມາອຸກອັ່ງຢ່າງໜຶ່ງ ພີ່ນ້ອງເອີຍ ອຸກອັ່ງຫຼັງຄາບ້ານຫຼັງໃຫຍ່ບາດນີ້ເນາະ. ໜັກແຮງກໍຄືຮົ່ວ ພີ່ນ້ອງເອີຍ ຍາມລົມຍາມຝົນພາຍຸເຂົ້າມາ ໂອ້ຍເນາະ ບໍ່ມີຮອດບ່ອນຊົນບ່ອນຢູ່ອາໄສ ພີ່ນ້ອງເອີຍ ລຳບາກແດ່ຈັກໜ້ອຍ. ໄດ້ຢ່າງໜຶ່ງກໍເສຍຢ່າງໜຶ່ງເນາະ. ແຕ່ກໍຍັງດີ ພີ່ນ້ອງເອີຍ ພໍໄດ້ຊົນໄດ້ຢູ່ໄດ້ເຊົາເນາະ. ຮະ ຈັ່ງໃດພຸ້ນລະ ເຂົ້າໄປເບິ່ງປ້າກັບຫຼານເພິ່ນອາບນ້ຳໃຫ້ມາ ພີ່ນ້ອງເອີຍ ກະຊິຣີວິວເຮືອນຄົວໃຫ້ເບິ່ງເລີຍເນາະ. ກ່ອນອື່ນກະຄືເວົ້າຫັ້ນລະ ພີ່ນ້ອງເອີຍ ຕ້ອງຂໍຂອບບຸນຂອບຄຸນໄປທາງອ້າຍທີ່ເພິ່ນຕໍ່ເຕີມເຂົ້າມາເນາະ ກໍຂໍຂອບບຸນຂອບຄຸນໄປທາງເອື້ອຍເພິ່ນ ຕັ້ງແຕ່ທີແລກເພິ່ນເຮັດເພິ່ນສ້າງໃຫ້ ພີ່ນ້ອງເອີຍ. ກໍຂໍໃຫ້ທັງສອງທ່ານຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ຂໍໃຫ້ມີແຕ່ສິ່ງດີໆເຂົ້າມາຫາເດີເນາະ. ຄ້າຂາຍງ່າຍມືກໍຂໍໃຫ້ລາບລື່ນ ຈະເລີນ ຈະເລີນໄປມື້ໜ້າ ສາທຸເນາະ. ໂດຍ ຫາຈັ່ງໃດເຂົ້າໄປເບິ່ງໄປຊົມເລີຍ ພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍ ຕອນນີ້ກໍຢູ່ເຮືອນຢູ່ຊານເນາະ ພີ່ນ້ອງເນາະ. ບໍ່ໄດ້ອອກໄປທາງໃດມື້ນີ້ກໍໄດ້. ໄປເບິ່ງຊ່ອງ ໂທ້ ຫຼານກັບປ້າພາກັນກຸມໝາບາດ ນີ້ເປື້ອນນີ້ ເປັນແນວໃດມັນ ເປື້ອນ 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 ສົກກະປົກມາກໆ ເປັນມີໝາກເຫັບ ມີເມັນ. ຈັບດີໆ ຈັບດີໆ ເອົາເຊືອກມັດບໍ່? ແກງມາແຕ່ໃສລະບັດນີ້? ສອງຕົວເຮີ້ຍ ແກງໄປໃສ? ຢ່າພາແກງ ຢ່າພາແກງ ເບິ່ງ ຫາແນວອັນນັ້ນກ່ອນ. ສະບາຍດີ. ໂດຍ ຈິກ ເຮັດອະໄລ ເຊືອກມັດໄວ້ບໍ່? ບໍ່ ນີ້ ນີ້ ທຸກທ້ອງເລີຍກະ ເຮັດອະໄລບາດນີ້? ເຈັບບໍ່? ຕາຍ ໝາບໍ່ໄດ້ອາບນ້ຳຈັກເທື່ອເຮີ້ຍ. ນີ້ເປັນເວີແລ້ວນະ. ເບິ່ງເດີສາວຈຸຍໆ ນ້ຳຫູນ້ຳຫາງມາໄດ້ສະລະ. ຢ່າ. ເກົາ ພວກຈັດການເລີຍ ເລັບຍາວເຈົ້າ. ສາຍນ້ຳມາລູກ ເອົາຢາໃສ່ຫົວໃສ່ມັນ. ຢ່າເຕະ ຢ່າເຕະຖ້ວຍ ເຕະຖ້ວຍລູກ ເຕະຖ້ວຍເດີ. ກຸມສອງຄົນໝາກະ ແຕ່ກົບ ນີ້ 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 ເອົາອອກ ນີ້ແດງນີ້. ໂອ້ຍ ຜົມເຈົ້າລູກ ຜົມເຈົ້າ ໄປມັດກ່ອນ ໄປມັດກ່ອນໄປ. ຕາຍ ຕາຍ. ເທ ເທ ຄ່ອຍພາຍ ຄ່ອຍພາຍ. ເຮີ້ຍ ຢ່າຊິ ເອົາລະ ອົບນ້ຳຫອມໃຫ້ແລ້ວ. ເຮີ້ຍ ເຮີ້ຍ. ຟືນທ້ອງມັນຫະ ເຫັນບໍ່? ນົມ ນົມ ນົມບໍ່ໝາກຮິບ. ອ້າວ ນີ້ເຮີ້ຍ ແມ່ນແກ້ມລຳດື້ນີ້. ແມ່ນວະ ຍັງບໍ່ແມ່ນຄົນນີ້. ໄດ້ ຢ່າພາວອັນເກັບອອກເດີ ເກັບໄປຕົວທີບເດີ ມັນຂາມັນກ່ອນ. ເອີ ໂລດ ຈັດການມັນເດີ. ຢ່າມາ ບໍ່ໄດ້ສູ່ອາບນ້ຳໃຫ້ມັນເດ້. ເອົ້າ ໄປຈູງອື່ນເດີ. ໄດ້ທີ່ຫົວກໍເພິ່ນອອກບໍ່ນີ້ນະ ນະ ແມ່ນມັນອັນນັ້ນ ເດັດໃສ່ນ້ຳຫັ້ນ. ມັດເມັນ ຄວັກເອົາ ຄວັກເທະໃຫຍ່ ທັງມັດທັງເມັນ. ໂພດໂພ ໄປເລີຍ. ກໍມັນຈັກກິໂລນັ້ນເນາະ. ໂອ້ຍ ໜັກຕົວະ. ປິດກ່ອນ ກິກ ຂຶ້ນໄປຖ້າປິດ. ເອີ ຍັງເປີດໄວ້ ເປັນຢາສະຫົວໄໝ? ຢາສະຫົວໃສ່ ມັນຫອມ. ອາດຸງດຸງດຸງ ອາດຸງດຸງ. ມັນບໍ່ຂົນໜຸຍເນາະ. ເປັນຂົນຍາວບັດນີ້ ຊ້ຳຊິເກີດ ແຜ່ລູກແຜ່ຫຍັງ. ແຜ່ເຮົາລູກເຮົາເຕົ້າ. ຢາສະຫົວກ່ອງໜຶ່ງໄມ່ພໍເລີຍ. ເອົາອີກ. ໂອ້ ຕົວໃຫຍ່ນະມຶງນີ້. ຢາສະຫົວເບິດກ່ອງໜຶ່ງບໍ່? ເຈົ້າເບິດເອົາບໍ່ເພະ. ມາແລ້ວນະ. ມາອີກ. ມັນຮ້ອນຊື່ໆນີ້ ຖ້າມັນໜາວນີ້ແຮງອັນນັ້ນ ບໍ່ຢູ່ແລ້ວ ນີ້ມັນຮ້ອນຊື່. ມັນຍັງເຄີຍແຕ່ໜາວກັນເຮີ້ຍ. ຫຍັງ? ປາລຸງຫຼືເປົ່າ? ຢູ່ຊື່ ຢູ່ຊື່ ຢູ່ຊື່. ດື້ນະ. ເອີ ບັດຊິອາບນ້ຳມັນຜູ້ໃດກວ່າຄົນເດ. ມື້ຕາຍເດ້ນະ ແຂງແຂງ. ມັນແຂງ ບໍ່ຂີ້ດຽດບໍ່ກວກ. ດຽວນີ້ມັນໄຕ່ນີ້ ນ້ອຍໆນີ້ຫຼາຍຊ່ຳນີ້ເນາະ. ອ້າວ ບໍ່ກວກອະນາໄມໝາບັດນີ້. ກວກ ໂອ້ ຢ່າຊິດ ຢ່າ ຢ່າ ອາບນ້ຳໃຫ້ເຢັນຊ່ວຍ. ນີ້ຄໍ ກ້ານຄໍຈະບໍ່ແມ່ນດຳໆ. ໂອ້ ກວກນີ້ກວກ. ນີ້ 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 ມັດໃຫ້. ນີ້ເບລີເທີ. ຕົວໃຫຍ່. ມາລະໃນປີນີ້ ນ້ຳດອນແມ່. ບໍ່ ຕົວແດງໆນີ້. ອ້າ ໂຕໃຫຍ່ດີນະເນາະ. ໃຫ້ມາເຮັດເອົາໄໝ? ຫາ ເອົາເຫຼັກ ເອົາເຫຼັກ. ເຫຼັກຢູ່. ເອົາແພບາດນີ້ ແພມາເຊັດບາດນີ້ ໜາວແລ້ວ. ກິກກ່ອນ ເຊັດແພມາ ກິກໄປປິດນ້ຳກ່ອນ. ເອົາເລີຍເຮີ້ຍ ສັ່ນເລີຍເຮີ້ຍ. ໄປປິດນ້ຳໄປລະໄປ. ເຊັດ ເຊັດ. ແຕ່ລະແພງຄັກນ້ອງກວກ. ອ້າວ ເຊັດແລ້ວ ນີ້ແລ້ວ ນີ້ແລ້ວ ເຊັດນີ້ ເອີ ເອົາ ອືດໆ ເດີ ໄປຍິງທອກມຽບວ່ານີ້. ສີດຢາ. ເອີຍ ຮະ ຈິກໆ ນັ່ງລົງ. ໜາວ ໜາວ ສັ່ນຢອດຢູ່. ຍັງບໍ່ຫຼອດ ມີຟອງຢູ່ນະ. ເກັບອອກ ເກັບອອກ. ຢ່າມາ ຢ່າມາ ເຮັດບັງຫົວມັນຊິຊິດນັ້ນ. ຍັງຄຸອອກເລີຍຮະ. ເນາະ ພີ່ນ້ອງເນາະ ນີ້ກໍຕົ້ນຕະກົບ ພີ່ນ້ອງ ໃຫຍ່ເບີເລີເທີພຸ້ນ. ໂອ້ ເສຍຫຼາຍ ບໍ່ມີໂຕະນັ່ງ ພີ່ນ້ອງເອີຍເນາະ. ແຕ່ກີ້ມີແຕ່ລ້ານປາຍ ບາດນີ້ 2 ລ້ານນະ ພີ່ນ້ອງເອີຍ. ໂຕະນັ່ງ ມີໂຕະຈັກຊຸມໜຶ່ງເນາະ ນັ່ງຮົ່ມ ກະຊິໂອເຄ ພີ່ນ້ອງເອີຍ. ເອົາ ມື້ນີ້ກໍທາງສາວນວນກໍຊິຣີວິວບ້ານຊ່ອງໃຫ້ເບິ່ງເນາະ ພີ່ນ້ອງເນາະ. ນີ້ກໍຄືອ້າຍຕົບແຕ່ງໃຫ້ເນາະ ແລ້ວກະມີທາງອ້າຍໃຈດີເນາະ ພີ່ນ້ອງເນາະ ເພິ່ນຊ່ອຍຕໍ່ເຕີມໃຫ້ທາງສາວນວນເນາະ ຄ່າສາບໂບກເທພື້ນ ພີ່ນ້ອງເອີຍ ຈຳນວນເງິນກໍ 5,000 ບາດເນາະ. ກໍຖືວ່າເສັດຮຽບຮ້ອຍເນາະ ແຕ່ວ່າເສົາເພິ່ນຍັງບໍ່ໄດ້ຕົບແຕ່ງໃຫ້ ພີ່ນ້ອງເອີຍ. ທາງຊ່າງເພິ່ນກໍວ່າໃຫ້ທາງສາວນວນຈ້າງອີກຂັ້ນຕອນໜຶ່ງເນາະ ແຕ່ກະກັບບໍ່ມີເງິນແລ້ວລະ ພີ່ນ້ອງເອີຍ ກະໂຍະສາກ່ອນເນາະ. ໄດ້ສ່ຳນີ້ກໍຖືວ່າດີແລ້ວ ພີ່ນ້ອງເອີຍ. ສ່ວນຫຼັງຄາເນາະ ເປັນໄມ້ເຊີຣາ ແຕ່ທີແລກເນາະ ກໍເປັນທາງເອື້ອຍໃຈດີ ພີ່ນ້ອງເອີຍ. ທາງສາວນວນກໍຍັງບໍ່ໄດ້ລືມບຸນລືມຄຸນເພິ່ນເນາະ ຢູ່ໃນໃຈສະເໝີຫັ້ນລະ. ເປັນເພິ່ນຄັ້ງແລກທີ່ວ່າສ້າງຂຶ້ນມາເນາະ ເຮືອນຄົວທາງສາວນວນ ແລ້ວກະທາງອ້າຍເພິ່ນຕໍ່ເຕີມເພີ່ມອີກ ກໍເລີຍໄດ້ປະມານນີ້ ພີ່ນ້ອງເອີຍ. ກໍເປັນທາງແມ່ໃຈດີເນາະ ເພິ່ນກໍໃຫ້ຄ່ານ້ຳມັນເທື່ອລະ 100 ຫຼຽນເນາະ ໄປເປັນສະພານບຸນໃຫ້ທາງແມ່ເພິ່ນ ເພິ່ນກໍໃຫ້ມາເທື່ອ 100 ຫຼຽນ. ທາງສາວນວນກໍບໍ່ໄດ້ຊື້ຫຍັງ ພີ່ນ້ອງເອີຍ ກໍເກັບເງິນໄວ້ຊື້ດິນ ຊື້ແຮ່ ຊື້ຊາຍເນາະ ສ່ວນທີ່ວ່າມັນບໍ່ພໍ ພີ່ນ້ອງເອີຍ. ແຕ່ກະຊິປະມານນີ້ລະ ສີກໍຍັງບໍ່ໄດ້ເນາະ ຫວັງວ່າປີນີ້ຊິໄດ້ສີ ແລ້ວກະຕົບແຕ່ງເຮືອນແດ່ກະບໍ່ໄດ້ ພີ່ນ້ອງເອີຍ ກະຊິໄດ້ປະມານນີ້ ກະຖືວ່າດີໃຈສຸດໆ ທາງສາວນວນກໍເນາະ ດີໃຈຫຼາຍ. ແລ້ວກະປູພື້ນຂຶ້ນອີກ ພີ່ນ້ອງເອີຍ ຕໍ່ເຕີມຂຶ້ນໄປອີກເນາະ. ເພື່ອວ່ານ້ຳເຂົ້າ ຄັ້ງກ່ອນນ້ຳເຂົ້າ ເພາະວ່າທາງສາວນວນເທດິນແລ້ວ ດິນມັນສູງ ແລະ ບ່ອນເທພື້ນ ທາງພໍ່ລຸງເພິ່ນຊ່ອຍມາແຕ່ຕະບິດຕະບໍ່ ພີ່ນ້ອງເອີຍ ແລະ ທາງສາວນວນກະເພີ່ມຂຶ້ນມາອີກເນາະ ເພາະວ່າເພື່ອໃຫ້ມັນສູງ ລະດັບນ້ຳບໍ່ໃຫ້ໄຫຼເຂົ້າ ພີ່ນ້ອງເອີຍ. ສ່ວນຕູບນ້ອຍກະຮ້າງ ພີ່ນ້ອງເອີຍ ໂອ້ ເນາະ ຕູບນ້ອຍນີ້ກະຮ້າງ ມີຫຼັງຄາ ບໍ່ມີບ່ອນນັ່ງ ພີ່ນ້ອງເອີຍ ໂຕະຕັ່ງກະບໍ່ມີ. ທາງສາວນວນກໍເລີຍເນາະ ບໍ່ມີໂຕະມີຕັ່ງ. ໂອ້ ທາງສີທາງພຸ້ນກະຢາກພະເລີງເດ້ ພີ່ນ້ອງເອີຍ ຫຼັງຄາເນາະ ຫຼັງຄາເຮືອນໃຫຍ່ກະຮົ່ວໆ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ທາງສາວນວນກໍເນາະ ຈົນປັນຍາແຫຼະ. ຖ້າເຮົາມີເງິນມັນກໍບໍ່ຍາກດອກເນາະ ຫຼັງຄາຮົ່ວກໍດືມໃໝ່ໃສ່ໃໝ່ ແຕ່ວ່າມັນກໍຄືເວົ້າຫັ້ນລະ ເງິນຄຳກຳແກ້ວ ເຮົາບໍ່ທົ່ວບໍ່ເຖິງ ພີ່ນ້ອງເອີຍ ເຮັດຢ່າງໜຶ່ງກະແລ້ວຢ່າງໜຶ່ງເນາະ. ແຕ່ທາງສາວນວນກະຊິໄຂ ແລ້ວກະຊິຣີວິວຂ້າງໃນໃຫ້ເບິ່ງເນາະ ໃນເຮືອນຄົວ ພີ່ນ້ອງເອີຍ. ຕອນນີ້ກະທະລຸເນາະ ພີ່ນ້ອງເນາະ ທາງສາວນວນກະທະລຸເຂົ້າທາງເຮືອນຄົວ ເຈາະທາງນີ້ ພີ່ນ້ອງເອີຍ ແຕ່ນີ້ກະຍັງບໍ່ໄດ້ສາບເລີຍເນາະ. ດຽວຄ່ອຍຕໍ່ເຕີມໃໝ່ ທາງຊ່າງເພິ່ນກໍຄືວ່າລະ. ນີ້ກໍຄືທາງໃນເນາະ ພີ່ນ້ອງເນາະ. ອັນນີ້ກໍອັນນ່າ ອ່າງນ້ຳເດັກນ້ອຍ ອັນເພິ່ນເອົາມາສູບ ແຕ່ມັນຮົ່ວເນາະ ກໍຖິ້ມມານີ້ເລີຍ ຍັງບໍ່ໄດ້ເກັບອອກໄປຖິ້ມ ທາງສາວນວນກໍໄດ້ ໃຊ້ງານບໍ່ໄດ້ເນາະ ເພິ່ນພາກັນກຸມກັນສູບ ພີ່ນ້ອງເອີຍ ສອງພີ່ນ້ອງເພິ່ນເນາະ. ນີ້ຄືຂ້າງໃນ ກໍຖືວ່າແລ້ວຮຽບຮ້ອຍເນາະ ພີ່ນ້ອງເນາະ. ມີແຕ່ຕໍ່ເຕີມເລັກນ້ອຍ ກໍຄືເຮັດບ່ອນວາງເຕົາເນາະ ພີ່ນ້ອງເນາະ ເຮັດວາງເຕົາ. ຝົນຕົກເນາະ ກໍມັນກໍເຂົ້າປະຕູ ກໍຄືນີ້ ທາງນີ້ ພີ່ນ້ອງເອີຍ ຫົວປະຕູເນາະ ກໍຄ້າຍນ້ຳອອກບໍ່ ພີ່ນ້ອງເອີຍ ນີ້ເນາະ. ນີ້ກໍເປັນທາງອ້າຍໃຈດີເພິ່ນເນາະ ຊ່ອຍມາເລື່ອງປະຕອກປະຕູ ພີ່ນ້ອງເອີຍ ສົມທົບ ກໍທາງຫ້ອງນ້ຳຫ້ອງໃນ ກໍທາງສາວນວນກໍວາງແຜນວ່າຊິເຮັດມຸມນັ້ນເນາະ ມຸມນັ້ນ ແຕ່ວ່າຍັງບໍ່ໄດ້ເຮັດ ພີ່ນ້ອງເອີຍ ລໍອີກຈັກພັກໜຶ່ງເນາະ ຫາເງິນຫາຄຳໄດ້ອີກກ່ອນ ຈັ່ງຄ່ອຍຕໍ່ເຕີມອີກ ພີ່ນ້ອງເອີຍ. ສ່ວນປະຕູກໍຊິປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ນີ້ ອັນນີ້ກໍກະສອບປູນ ອ້າຍເພິ່ນເກັບໄວ້ ໄວ້ໃຫ້ຮ່າຍຖ່ານເນາະ ເພາະວ່າເພິ່ນເຮັດຖ່ານໃຫ້ພີ່ນ້ອງເອີຍເນາະ. ອັນນີ້ຣີວິວຂ້າງໃນໃຫ້ເບິ່ງ. ຫຼານກັບປ້າກໍອາບນ້ຳໃຫ້ໝາພີ່ນ້ອງເອີຍ. ແລ້ວກະທາງຝົນຕົກເນາະ ມັນກະຊິຮົ່ວມຸມນີ້ພີ່ນ້ອງເນາະ ຮົ່ວມຸມນີ້ແຫຼະ. ກໍຖືວ່າລຽບຮ້ອຍສົມບູນແບບພີ່ນ້ອງເອີຍ. ກໍຍັງເຫຼືອແຕ່ວ່າຕໍ່ເຕີມເນາະ. ຄິດວາງແຜນກໍຄືເວົ້າຫັ້ນແຫຼະ ຖ້າສະນວນກໍຖ້າມີຫາເງິນຫາຄຳໄດ້ເນາະ ກໍຊິທຸບອອກເນາະ ທຸບອອກແລ້ວກໍຕໍ່ເຕີມທີ່ມັນແຕກຮ້າວຫັ້ນແຫຼະພີ່ນ້ອງເອີຍ ເນາະ. ກໍບໍ່ຢາກງາມ ຊຸດໂຊມຫຼາຍ. ເນາະ ພີ່ນ້ອງເນາະ ນີ້ກໍມຸມນອກ ພີ່ນ້ອງເອີຍ. ຖືວ່າແລ້ວລຽບຮ້ອຍແລ້ວ ເຮືອນຄົວທາງສະນວນເນາະ. ໂອ້ ນ້ອງກົວກັບປ້າກໍກຸມ ພາກັນກຸມຫາມັດຫາເມັນໃຫ້ໝາ ອາບນ້ຳໃຫ້ໝາມື້ນີ້. ທາງສະນວນກໍບໍ່ໄດ້ໄປໃສ ຢູ່ເຮືອນຢູ່ຊານເນາະ ພີ່ນ້ອງເນາະ. ຈັ່ງໃດກໍຄືວ່າແຫຼະ ຂໍຂອບຄຸນຂອບຄຸນໄປທາງອ້າຍໃຈດີເນາະ ທີ່ຕໍ່ເຕີມເຮືອນຄົວຈົນວ່າແລ້ວ ພີ່ນ້ອງເອີຍ. ກໍຍັງເຫຼືອຂາດກໍຕໍ່ເຕີມເສົາ ແລະກະປູກະໂດເນາະ ແລະກະສີທາເຮືອນທາຊານລະ ພີ່ນ້ອງເອີຍ. ທາບ້ານຫັ້ນລະເນາະ ຍັງບໍ່ໄດ້ທາ ພີ່ນ້ອງເອີຍ. ກໍບໍ່ຮູ້ວ່າປີໃດ ຄວາມຫວັງສາວນວນກໍ ໂອ້ຍ ດົນນານຫຼາຍປີແລ້ວ ຢາກໄດ້ສີທາເຮືອນ ພໍໄດ້ສີສັນ ເບິ່ງແລ້ວກໍສະບາຍໃຈເນາະ ພີ່ນ້ອງເນາະ. ມີກຳລັງໃຈສູ້ວຽກສູ້ງານຕໍ່ ກໍຖືວ່າໄດ້ສ່ຳນີ້ກໍເອົາຍັງດີ ພີ່ນ້ອງເອີຍ. ກໍສູ້ມາກໍຫຼາຍປີແລ້ວ ກໍຂໍຂອບຄຸນຂອບຄຸນໄປທາງ FC ທີ່ວ່າຕິດຕາມ ແລະກໍຮັບຊົມ. ຂໍຂອບບຸນຂອບຄຸນໄປທາງອ້າຍໃຈດີເນາະ ແລະກໍເອື້ອຍເດີ ທີ່ສ້າງເຮືອນຄົວ ຫຼືວ່າຕໍ່ເຕີມເຮືອນຄົວໃຫ້ທາງສະນວນ. ຈັ່ງໃດກໍຂໍໃຫ້ເອື້ອຍໃຫ້ອ້າຍຢູ່ດີມີແຮງເນາະ, ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມປາດຖະໜາ ແລະ ຕັ້ງໃຈທຸກສິ່ງທຸກປະການເນາະ. ຈັ່ງໃດຄລິບນີ້ກໍທາງສະນວນກໍຊິໄດ້ຂໍຈົບຄລິບເດີ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ.